ມີແຕ່ລວຍກັບລວຍເທົ່ານັ້ນ ໄດ້ກໍເອົາໃສ່ຖົງ ເສຍກໍຄົງບໍ່ຫວັ່ນ ເງິນກໍເຂົ້າຄັງລັດຖະບານ ເພື່ອແບ່ງປັນໄປພັດທະນາຊາດຕົນ ໄດ້ກໍເອົາ ເສຍກໍເອົາ ມີແຕ່ເອົາ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ໂທລະພາບແຫ່ງຊາດລາວຕ້ອນຮັບທ່ານເຂົ້າສູ່ການຖ່າຍທອດສົດຜົນການອອກເລກລາງວັນຫວຍພັດທະນາປະຈຳງວດທີ 22 ອອກວັນສຸກທີ 20 ກຸມພາ 2026 ທຳການອອກຢູ່ທີ່ສຳນັກງານໃຫຍ່ລັດວິສາຫະກິດຫວຍພັດທະນາ ບ້ານທົ່ງຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ທ່ານຜູ້ຊົມທີ່ເຄົາລົບ, ການອອກເລກລາງວັນຫວຍພັດທະນາໃນງວດນີ້ ຈະທຳການອອກເລກລາງວັນໃນເລກສ່ຽງຫົກໂຕ, ອອກຄັ້ງດຽວມີຜົນເຖິງເລກຫ້າໂຕ, ສີ່ໂຕ, ສາມໂຕ, ສອງໂຕ ແລະ ໜຶ່ງໂຕທ້າຍຕາມລຳດັບ. ຫຼັງຈາກທີ່ອອກເລກສ່ຽງຫົກໂຕສຳເລັດເປັນທີ່ຮຽບຮ້ອຍແລ້ວ, ຈະສືບຕໍ່ໃນການອອກເລກສະຫຼາກພັດທະນາ 5/45 ເຊິ່ງຈະທຳການອອກຢູ່ຫ້າຄັ້ງດ້ວຍກັນ. ໃນການອອກເລກລາງວັນແຕ່ລະຄັ້ງກໍມີຄະນະກຳມະການຈາກທາງພາກລັດເຂົ້າຮ່ວມເປັນສັກຂີພະຍານຫຼາຍພາກສ່ວນ. ນອກຈາກນີ້ຍັງມີຄະນະອຳນວຍການວິຊາການຂອງລັດວິສາຫະກິດຫວຍພັດທະນາ ພ້ອມດ້ວຍມວນຊົນຈຳນວນໜຶ່ງກໍໄດ້ເຂົ້າຮ່ວມເປັນສັກຂີພະຍານ ເພື່ອສະແດງໃຫ້ເຫັນເຖິງຄວາມໂປ່ງໃສເຊື່ອໝັ້ນໄດ້ໃນການສ່ຽງໂຊກແຕ່ລະຄັ້ງ. ມື້ນີ້ທ່ານໃດທີ່ສ່ຽງໂຊກ ຢ່າລືມຕິດຕາມຮັບຊົມກັບທຸກຂັ້ນຕອນການອອກເລກລາງວັນຢ່າງລະອຽດ ຈາກທີມງານຖ່າຍທອດສົດໂທລະພາບແຫ່ງຊາດລາວ ແລະ ກໍຂໍໃຫ້ທ່ານນັ້ນຈົ່ງໂຊກດີຖືກເລກລາງວັນ. ໂອກາດຕໍ່ໄປນີ້ ເຊີນທ່ານຕິດຕາມຮັບຊົມບັນຍາກາດສົດຂອງການອອກເລກລາງວັນປະຈຳງວດທີ 22 ໄດ້. ຫວຍພັດທະນາເປັນຂອງລັດ, ລັດຄຸ້ມຄອງ, ຕອບສະໜອງເງິນລາງວັນບໍ່ປັນຜົນ. ຖ້າທ່ານຖືກໄດ້ລາງວັນບໍ່ຜັນປີ້ນ, ເປັນຊັບສິນໃຫ້ແກ່ລັດພັດທະນາ. ສະບາຍດີບັນດາທ່ານທີ່ຮັກແພງທຸກໆທ່ານ. ໃນຂະນະນີ້ຢູ່ທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ ກຳລັງທຳການອອກເລກລາງວັນປະຈຳງວດທີ 22 ອອກຄັ້ງວັນທີ 20 ເດືອນກຸມພາ ປີ 2026. ໃນການອອກເລກລາງວັນໃນຄັ້ງນີ້ ມີການອອກເລກລາງວັນຫວຍເລກຫົກໂຕ ແລະ ສະຫຼາກພັດທະນາ 5/45 ເຊິ່ງໄດ້ຮັບກຽດເຂົ້າຮ່ວມເພື່ອເປັນສັກຂີພະຍານ ແລະ ປະຕິບັດໜ້າທີ່ເຮັດກິດຈະກຳການອອກເລກລາງວັນ ຈາກບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ໂດຍມີຜູ້ຕາງໜ້າມາຈາກພາກສ່ວນຕ່າງໆ ຄືດັ່ງນີ້: ມີຜູ້ຕາງໜ້າຈາກຫ້ອງວ່າການສະພາແຫ່ງຊາດ, ມີຜູ້ຕາງໜ້າຈາກກະຊວງຍຸຕິທຳ, ມີຜູ້ຕາງໜ້າຈາກສູນກາງແນວລາວສ້າງຊາດ, ມີຜູ້ຕາງໜ້າຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ ແລະ ມີຜູ້ຕາງໜ້າຈາກກະຊວງການເງິນ. ນອກຈາກນັ້ນເປັນກຽດເຂົ້າຮ່ວມ ກໍຍັງມີຄະນະອຳນວຍການຂອງບໍລິສັດລັດວິສາຫະກິດຫວຍພັດທະນາ ແລະ ບັນດາແຂກທີ່ໄດ້ຮັບການເຊື້ອເຊີນຈຳນວນໜຶ່ງເຂົ້າຮ່ວມຕິດຕາມການອອກເລກລາງວັນ. ສະນັ້ນໃນໂອກາດຕໍ່ໄປ ເພື່ອຄວາມຮັບປະກັນຂອງອຸປະກອນ ແລະ ຄວາມໂປ່ງໃສ ຈຶ່ງຂໍຮຽນເຊີນບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ໄດ້ໃຫ້ກຽດຂຶ້ນປະຕິບັດໜ້າທີ່ ທຳການຄັດເລືອກ, ຕິດຊັ່ງນ້ຳໜັກໜ່ວຍບານເພື່ອບັນຈຸໃສ່ອຸປະກອນ, ພ້ອມທັງກວດກາຄວາມພ້ອມຂອງອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດ. ຂໍຮຽນເຊີນ. ບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ຈະໄດ້ກວດກາຄວາມພ້ອມຂອງອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດ, ເຊິ່ງຈະເລີ່ມຈາກອຸປະກອນເລກສ່ຽງປະຈຳຫຼັກ. ຈາກນັ້ນຈະໄດ້ສືບຕໍ່ກວດກາຄວາມພ້ອມຂອງຊຸດອຸປະກອນອອກເລກລາງວັນສະຫຼາກພັດທະນາ 5/45. ພ້ອມກັນນັ້ນ, ຄະນະກຳມະການຄຸ້ມຄອງການອອກເລກລາງວັນ ຈະໄດ້ທຳການຕິດຊັ່ງນ້ຳໜັກ ເພື່ອຄັດເລືອກເອົາໜ່ວຍບານທີ່ມີນ້ຳໜັກເທົ່າກັນທຸກໜ່ວຍ ໄປຈັດລຽງໄວ້ຢູ່ບ່ອນຮອງຮັບທາງດ້ານນອກ ເພື່ອບັນຈຸໃສ່ແຕ່ລະໜ່ວຍຕຸ້ມໃຫ້ຄົບໜ່ວຍຕຸ້ມລະ 10 ໜ່ວຍບານ. ສະຫຼາກພັດທະນາ 5/45 ແມ່ນຜະລິດຕະພັນຂອງບໍລິສັດລັດວິສາຫະກິດຫວຍພັດທະນາ, ມີໝາຍເລກ 01 ຫາໝາຍເລກ 45 ປະກອບເປັນ 45 ໜ່ວຍບານ, ນຳໃຊ້ໃນການສ່ຽງເອົາຫ້າໜ່ວຍບານມາເປັນຜົນການອອກເລກລາງວັນ. ການສ່ຽງໂຊກຊິງລາງວັນ ແມ່ນຊື້ຫ້າໝາຍເລກມູນຄ່າ 1000 ກີບຕໍ່ໜຶ່ງເກມ ສາມາດລຸ້ນໄດ້ຫ້າລາງວັນຄື ລາງວັນທີ 1 ມູນຄ່າລາງວັນຕ່ຳສຸດ 1 ຕື້ກີບ, ຖ້າມີເງິນລາງວັນສະສົມແມ່ນຈະໄດ້ບວກເພີ່ມ. ລາງວັນທີ 2 ລາງວັນລະ 5 ລ້ານກີບ. ລາງວັນທີ 3 ລາງວັນລະ 200,000 ກີບ. ລາງວັນທີ 4 ລາງວັນລະ 20,000 ກີບ ແລະ ລາງວັນພິເສດ ລາງວັນລະ 10 ລ້ານກີບ. ການເບີກຈ່າຍລາງວັນສະຫຼາກພັດທະນາ 5/45 ໜຶ່ງເກມສ່ຽງແມ່ນຈ່າຍລາງວັນດຽວເທົ່ານັ້ນ, ບໍ່ຈ່າຍຊ້ຳຊ້ອນ. ຜູ້ທີ່ສົນໃຈໃນການສ່ຽງໂຊກຊິງລາງວັນສະຫຼາກພັດທະນາ 5/45 ສາມາດຊື້ຜ່ານຄົນຂາຍຫວຍແຮັບປີ້ ຜ່ານເຄື່ອງ POS ແລະ ຊື້ຜ່ານແອັບແຮັບປີ້ 545 ດ້ວຍຄວາມສະໝັກໃຈ. ບໍລິສັດລັດວິສາຫະກິດຫວຍພັດທະນາ ແມ່ນຫົວໜ່ວຍທຸລະກິດໜຶ່ງຂອງລັດ ທີ່ເຄື່ອນໄຫວພິມຈຳໜ່າຍໃບຫວຍພັດທະນາທຸກປະເພດ ດ້ວຍການນຳໃຊ້ຫຼາຍພາກສ່ວນເສດຖະກິດເຂົ້າຮ່ວມ, ໂດຍມີຈຸດປະສົງໃຫ້ປະຊາຊົນໄດ້ຜ່ອນຄາຍອາລົມໃນການສ່ຽງໂຊກຊິງລາງວັນດ້ວຍຄວາມສະໝັກໃຈ, ເກັບເອົາເງິນສົດສ່ວນໜຶ່ງທີ່ໝູນວຽນຢູ່ໃນທ້ອງຕະຫຼາດ ຄືນເຂົ້າສູ່ລະບົບການເງິນທະນາຄານ, ຄຽງຄູ່ກັບການປະກອບສ່ວນຊ່ວຍເຫຼືອສັງຄົມ ແລະ ອີກດ້ານໜຶ່ງກໍເພື່ອເປັນການຈຳກັດການພະນັນຕ່າງໆທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ການຈັດຕັ້ງການອອກເລກລາງວັນຫວຍພັດທະນາ ແມ່ນລວມສູນຢູ່ບ່ອນດຽວ, ຢູ່ທີ່ສຳນັກງານໃຫຍ່ຂອງບໍລິສັດລັດວິສາຫະກິດຫວຍພັດທະນາ, ຕັ້ງຢູ່ທີ່ບ້ານທົ່ງຂັນຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງນຳໃຊ້ຜົນການອອກເລກລາງວັນເປັນເອກະພາບກັນໃນຂອບເຂດທົ່ວປະເທດ. ໃນການອອກເລກລາງວັນແຕ່ລະຄັ້ງ, ມີການຖ່າຍທອດສຽງສົດ ອອກອາກາດທາງວິທະຍຸກະຈາຍສຽງແຫ່ງຊາດລາວ ລະບົບ FM 103.7 ເມກາເຮີດ, ມີການຖ່າຍທອດສົດທາງໂທລະພາບແຫ່ງຊາດລາວຊ່ອງ 1 ແລະ ທາງເພຈເຟສບຸກລາວລັອດເຕີຣີໄລ ເຊິ່ງຈະເລີ່ມແຕ່ເວລາ 20 ໂມງເປັນຕົ້ນໄປ, ເພື່ອໃຫ້ຜູ້ທີ່ມີຄວາມສົນໃຈໄດ້ຕິດຕາມຮັບຟັງ ແລະ ຮັບຊົມທຸກຂັ້ນຕອນຂອງການອອກເລກລາງວັນ. ພາຍຫຼັງສຳເລັດການອອກເລກລາງວັນ, ຜົນການອອກເລກລາງວັນຫວຍພັດທະນາ ຍັງມີການແຈ້ງທາງເພຈເຟສບຸກລາວລັອດເຕີຣີໄລ ແລະ ຈະໄດ້ລົງໂຄສະນາແຈ້ງຜົນການອອກເລກລາງວັນທາງໜັງສືພິມຕ່າງໆໃນມື້ຕໍ່ໄປ ເຊັ່ນ ໜັງສືພິມວຽງຈັນໃໝ່, ໜັງສືພິມປະຊາຊົນ ແລະ ໜັງສືພິມປະເທດລາວ. ນອກຈາກນັ້ນ, ທ່ານສາມາດຮັບຂໍ້ຄວາມ SMS ແຈ້ງຜົນຫວຍແຕ່ລະງວດ, ພຽງແຕ່ສະໝັກບໍລິການແຈ້ງຜົນຫວຍ, ກົດດາວ 555 ດາວ 29 ດາວ 30 ສີ່ຫຼ່ຽມ ໂທອອກ, ຄ່າບໍລິການ 5000 ກີບຕໍ່ເດືອນ ຫຼື ໂທຫາເບີ 107 ເພື່ອຮັບຟັງຜົນຫວຍ, ຄ່າບໍລິການ 1000 ກີບຕໍ່ນາທີ, ສະເພາະເຄືອຂ່າຍຢູນິເທວ, ເຊິ່ງທ່ານສາມາດເລືອກຕິດຕາມກວດຜົນການອອກເລກລາງວັນໄດ້ຕາມຊ່ອງທາງທີ່ທ່ານສະດວກ. ເງື່ອນໄຂໃນການຮັບເອົາເງິນລາງວັນຫວຍພັດທະນາ, ໃບຫວຍທີ່ຖືກລາງວັນຕ້ອງຢູ່ໃນສະພາບປົກກະຕິ, ບໍ່ມີຮອຍລຶບຂີດຂະເປື້ອນ, ບໍ່ປອມແປງຕົວເລກໃດໆ ແລະ ຕ້ອງຢູ່ໃນໄລຍະເວລາທີ່ກຳນົດໄວ້ຕາມລະບຽບການ. ຂະນະນີ້ຄະນະກຳມະການຄຸ້ມຄອງການອອກເລກລາງວັນ ກໍໄດ້ສຳເລັດການຕິດຊັ່ງນ້ຳໜັກ, ຄັດເລືອກເອົາໜ່ວຍບານທີ່ມີນ້ຳໜັກເທົ່າກັນທຸກໜ່ວຍ ແລະ ໄດ້ນຳໄປຈັດລຽງໄວ້ຕາມລຳດັບຢູ່ບ່ອນຮອງຮັບທາງດ້ານນອກຂອງແຕ່ລະໜ່ວຍຕຸ້ມເປັນທີ່ຮຽບຮ້ອຍ. ເພື່ອຮັບປະກັນຄວາມໂປ່ງໃສໃນການອອກເລກລາງວັນແຕ່ລະຄັ້ງ, ແມ່ນໄດ້ມີຄະນະກຳມະການຄຸ້ມຄອງການອອກເລກລາງວັນມາຈາກເຈັດພາກສ່ວນ ເຂົ້າຮ່ວມເປັນສັກຂີພະຍານ, ປະຕິບັດໜ້າທີ່ກວດກາຄວາມພ້ອມຂອງອຸປະກອນແຕ່ລະຊະນິດ, ຮ່ວມເຮັດກິດຈະກຳການອອກເລກລາງວັນ ແລະ ເຊັນຢັ້ງຢືນຜົນຂອງການອອກເລກລາງວັນຕາມຕົວຈິງໄວ້ເປັນຫຼັກຖານ. ແລະ ໃນຂະນະນີ້ ການກວດກາຄວາມພ້ອມຂອງເຄື່ອງມືອຸປະກອນທີ່ຈະນຳໃຊ້ໃນການອອກເລກລາງວັນແຕ່ລະຊະນິດ ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ລຳດັບຕໍ່ໄປ ຂໍເຊີນພະນັກງານຖືຂັນເລກບັດໄດ້ອອກມາປະຈຳໜ້າທີ່. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີໜຶ່ງ. ໄດ້ແກ່ບັດໝາຍເລກ 3. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີສອງ. ໄດ້ແກ່ບັດໝາຍເລກ 1. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີສາມ. ໄດ້ແກ່ບັດໝາຍເລກ 4. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີສີ່. ໄດ້ແກ່ບັດໝາຍເລກ 2. ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີຫ້າ. ໄດ້ແກ່ບັດໝາຍເລກ 5 ແລະ ຂໍເຊີນພະນັກງານອອກເລກລາງວັນໄດ້ອອກມາຈົກສ່ຽງເລກບັດທີ່ຢູ່ໃນຂັນເປັນຄັ້ງທີຫົກ ຊຶ່ງເປັນຄັ້ງສຸດທ້າຍ. ໄດ້ແກ່ບັດໝາຍເລກ 6. ພະນັກງານອອກເລກລາງວັນແມ່ນຈະໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມຕາມໝາຍເລກບັດທີ່ຕົນເອງຈົກສ່ຽງໄດ້. ຂະນະນີ້ພະນັກງານອອກເລກລາງວັນກໍໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການບັນຈຸໜ່ວຍບານເຂົ້າໃສ່ໜ່ວຍຕຸ້ມທັງຫົກໜ່ວຍຕຸ້ມ ໃຫ້ຄົບໜ່ວຍຕຸ້ມລະ 10 ໜ່ວຍບານ, ເຊິ່ງຈະເລີ່ມບັນຈຸແຕ່ໝາຍເລກ 1 ໄປຫາໝາຍເລກ 0. ໜ່ວຍທີ 1 ໝາຍເລກ 1. ໜ່ວຍທີ 2 ໝາຍເລກ 2. ໜ່ວຍທີ 3 ໝາຍເລກ 3. ໜ່ວຍທີ 4 ໝາຍເລກ 4. ໜ່ວຍທີ 5 ໝາຍເລກ 5. ໜ່ວຍທີ 6 ໝາຍເລກ 6. ໜ່ວຍທີ 7 ໝາຍເລກ 7. ໜ່ວຍທີ 8 ໝາຍເລກ 8. ໜ່ວຍທີ 9 ໝາຍເລກ 9. ແລະ ໜ່ວຍທີ 10 ໝາຍເລກ 0. ການບັນຈຸໜ່ວຍບານເຂົ້າໃສ່ໜ່ວຍຕຸ້ມທັງຫົກໜ່ວຍຕຸ້ມ ກໍໄດ້ຄົບໜ່ວຍຕຸ້ມລະ 10 ໜ່ວຍບານເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະໄດ້ທຳການໝູນໜ່ວຍຕຸ້ມທັງຫົກໜ່ວຍຕຸ້ມໄປພ້ອມໆກັນເປັນຄັ້ງທີໜຶ່ງ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຄຸ້ມຄອງການອອກເລກລາງວັນ ໄດ້ໃຫ້ກຽດຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມ. ນັບພະນັກງານອອກເລກລາງວັນມີຄືດັ່ງນີ້. ໜຶ່ງ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກສູນກາງແນວລາວສ້າງຊາດ. ສອງ, ຄະນະກຳມະການຜູ້ຕາງໜ້າຈາກກະຊວງວັດທະນະທຳ ແລະ ການທ່ອງທ່ຽວ. ສາມ, ຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ. ສີ່, ຄະນະກຳມະການຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ. ຫ້າ, ຄະນະກຳມະການຜູ້ຕາງໜ້າຈາກກະຊວງການເງິນ ແລະ ຫົກ, ຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສະພາແຫ່ງຊາດ. ຂໍຮຽນເຊີນຄະນະກຳມະການຄຸ້ມຄອງການອອກເລກລາງວັນຈາກຫົກພາກສ່ວນ ຈະໄດ້ຂຶ້ນໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມ ນຳພະນັກງານອອກເລກລາງວັນ ເພື່ອຮ່ວມດຳເນີນກິດຈະກຳການອອກເລກລາງວັນ. ກົດສຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກ ໜ່ວຍຕຸ້ມລະໜຶ່ງໜ່ວຍບານ. ໃນຂະນະນີ້ ບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນ ກໍໄດ້ໄປປະຈຳໜ້າທີ່ຢູ່ແຕ່ລະໜ່ວຍຕຸ້ມ ນຳພະນັກງານອອກເລກລາງວັນເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະທຳການໝູນໜ່ວຍຕຸ້ມທັງຫົກໜ່ວຍຕຸ້ມໄປພ້ອມໆກັນເປັນຄັ້ງທີສອງ. ການດຳເນີນກິດຈະການຫວຍພັດທະນາກໍເພື່ອເປັນການພັກຜ່ອນຢ່ອນອາລົມຂອງຜູ້ທີ່ມັກສ່ຽງໂຊກສ່ຽງລາງວັນ, ເປັນການສ້າງອາຊີບເສີມ, ສ້າງວຽກເຮັດງານທຳ ແລະ ສ້າງລາຍໄດ້ໃຫ້ແກ່ຜູ້ຂາຍຫວຍ, ສ້າງລາຍຮັບເຂົ້າງົບປະມານຂອງ ການບັນຈຸໜ່ວຍບານທັງຫົກໜ່ວຍບານເຂົ້າໃສ່ອຸປະກອນວົງກົມ ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປພະນັກງານອອກເລກລາງວັນຈະອອກມາປະຈຳທີ່ຢູ່ອຸປະກອນເລກສ່ຽງປະຈຳຫຼັກ ເພື່ອທຳການບັນຈຸໜ່ວຍບານເຂົ້າໃສ່ອຸປະກອນ ມີທັງໝົດຫົກໜ່ວຍບານ, ເຊິ່ງຈະເລີ່ມແຕ່ໝາຍເລກ 1 ຫາໝາຍເລກ 6. ໜ່ວຍທີໜຶ່ງ ໝາຍເລກ 1. ໜ່ວຍທີສອງ ໝາຍເລກ 2. ໜ່ວຍທີສາມ ໝາຍເລກ 3. ໜ່ວຍທີສີ່ ໝາຍເລກ 4. ໜ່ວຍທີຫ້າ ໝາຍເລກ 5. ແລະ ໜ່ວຍທີຫົກ ໝາຍເລກ 6. ການບັນຈຸໜ່ວຍບານໝາຍເລກສ່ຽງປະຈຳຫຼັກເຂົ້າໃສ່ອຸປະກອນ ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກກະຊວງຍຸຕິທຳ ໄດ້ໃຫ້ກຽດຂຶ້ນໄປປະຈຳໜ້າທີ່ຢູ່ອຸປະກອນເລກສ່ຽງປະຈຳຫຼັກ. ຂໍຮຽນເຊີນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີໜຶ່ງ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີໜຶ່ງ ໄດ້ແກ່ໝາຍເລກ 4. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 4 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີໜຶ່ງ. ເພື່ອຮັບປະກັນຄວາມໂປ່ງໃສໃນການອອກເລກລາງວັນແຕ່ລະຄັ້ງ ແລະ ໄດ້ຮັບກຽດເຂົ້າຮ່ວມເພື່ອເປັນສັກຂີພະຍານ ແລະ ປະຕິບັດໜ້າທີ່ເຮັດກິດຈະກຳການອອກເລກລາງວັນ ສ ຈາກບັນດາທ່ານຄະນະກຳມະການຄຸ້ມຄອງການອອກເລກລາງວັນທັງເຈັດພາກສ່ວນ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສອງ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສອງ ໄດ້ແກ່ໝາຍເລກ 2. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 2 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສອງ. ໃນການອອກເລກລາງວັນແຕ່ລະຄັ້ງມີການຖ່າຍທອດສົດທາງວິທະຍຸກະຈາຍສຽງແຫ່ງຊາດລາວ ລະບົບ FM 103.7 ເມກາເຮີດ, ທາງໂທລະພາບແຫ່ງຊາດລາວຊ່ອງ 1 ແລະ ທາງເພຈເຟສບຸກລາວລົດເຕີຣີໄລຟ໌ ເຊິ່ງຈະເລີ່ມເວລາ 20 ໂມງເປັນຕົ້ນໄປ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກໝື່ນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສາມ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສາມ ໄດ້ແກ່ໝາຍເລກ 5. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 5 ພ້ອມດ້ວຍຄະນະກຳມະການອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສາມ. ພາຍຫຼັງສຳເລັດການອອກເລກລາງວັນ, ຜົນການອອກເລກລາງວັນຍັງຈະໄດ້ແຈ້ງໃຫ້ທ່ານໄດ້ຮັບຊາບຕື່ມອີກ ຜ່ານທາງເພຈເຟສບຸກລາວລົດເຕີຣີໄລຟ໌, ທາງໜັງສືພິມຕ່າງໆ ແລະ ຍັງສາມາດສະໝັກບໍລິການແຈ້ງຜົນຫວຍຜ່ານຂໍ້ຄວາມສັ້ນ SMS ຂອງເຄືອຂ່າຍໂທລະຄົມ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກສິບ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີສີ່. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີສີ່ ໄດ້ແກ່ໝາຍເລກ 1. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 1 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີສີ່. ບໍລິສັດລັດວິສາຫະກິດຫວຍພັດທະນາ ມີພາລະບົດບາດໃນການເຄື່ອນໄຫວພິມຈຳໜ່າຍໃບຫວຍພັດທະນາທຸກປະເພດ ດ້ວຍການນຳໃຊ້ຫຼາຍພາກສ່ວນເສດຖະກິດເຂົ້າຮ່ວມ, ໂດຍມີການຊື້ຂາຍຜ່ານຜູ້ຂາຍຫວຍ ແລະ ການຊື້ຂາຍຜ່ານແອັບພລິເຄຊັນທີ່ໄດ້ຮັບອະນຸຍາດຕາມລະບຽບການ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກແສນ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໝູນອຸປະກອນເລກສ່ຽງປະຈຳຫຼັກເປັນຄັ້ງທີຫ້າ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີຫ້າ ໄດ້ແກ່ໝາຍເລກ 3. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 3 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ພະນັກງານອອກເລກລາງວັນຈະໄດ້ທຳການໝູນອຸປະກອນວົງກົມເປັນຄັ້ງທີຫ້າ. ເງື່ອນໄຂໃນການຮັບເອົາເງິນລາງວັນຫວຍພັດທະນາ, ໃບຫວຍທີ່ຖືກລາງວັນຕ້ອງຢູ່ໃນສະພາບປົກກະຕິ, ບໍ່ມີຮອຍລຶບຂີດຂ້າເປິເປື້ອນ, ບໍ່ປອມແປງຕົວເລກໃດໆ. ທ່ານຈຶ່ງສາມາດແລກຮັບເອົາເງິນລາງວັນໄດ້ໃນໄລຍະ 10 ວັນ ນັບຕັ້ງແຕ່ມື້ອອກເລກລາງວັນເປັນຕົ້ນໄປ. ຂໍຂອບໃຈນຳຄະນະກຳມະການ, ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກພັນ. ແລະ ຕໍ່ໄປຂໍຮຽນເຊີນຄະນະກຳມະການສ່ຽງໜ່ວຍບານໝາຍເລກປະຈຳຫຼັກເປັນຄັ້ງທີຫົກ, ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ໜ່ວຍບານໝາຍເລກສ່ຽງປະຈຳຫຼັກຄັ້ງທີຫົກ ໄດ້ແກ່ໝາຍເລກ 6. ຂໍເຊີນພະນັກງານອອກເລກລາງວັນທີ່ປະຈຳຢູ່ໜ່ວຍຕຸ້ມໝາຍເລກ 6 ພ້ອມດ້ວຍຄະນະກຳມະການ ອອກມາປະຈຳທີ່ຢູ່ອຸປະກອນວົງກົມ. ໃນໂອກາດຕໍ່ໄປ ຂໍຮຽນເຊີນຄະນະກຳມະການໄດ້ຍໍຄັນຍົກເພື່ອສ່ຽງໃຫ້ໜ່ວຍບານຕົກລົງມາສູ່ບ່ອນຮອງຮັບທາງດ້ານນອກເປັນຄັ້ງສຸດທ້າຍ. ຂໍຮຽນເຊີນ. ຂໍຂອບໃຈນຳຄະນະກຳມະການ. ຂໍໃຫ້ພະນັກງານອອກເລກລາງວັນຈັບເອົາໜ່ວຍບານ ແລະ ນຳໄປວາງໄວ້ຢູ່ບ່ອນຮອງຮັບຢູ່ທີ່ຕຳແໜ່ງຫຼັກໜ່ວຍ. ຂະນະນີ້ໜ່ວຍບານທັງຫົກໜ່ວຍບານກໍໄດ້ຖືກນຳໄປວາງໄວ້ຢູ່ບ່ອນຮອງຮັບຕາມຕຳແໜ່ງທີ່ຈົກສ່ຽງໄດ້ເປັນທີ່ຮຽບຮ້ອຍ. ຕໍ່ໄປຂໍໃຫ້ພະນັກງານອອກເລກລາງວັນໄດ້ຈັບເອົາໜ່ວຍບານ ແລະ ທຳການໄຂໜ່ວຍບານເພື່ອສະເໜີຜົນການອອກເລກລາງວັນຢ່າງເປັນທາງການ. ໃນເວລານີ້ ພ້ອມແລ້ວທີ່ຈະປະກາດຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 22 ອອກຄັ້ງວັນທີ 20 ເດືອນກຸມພາ ປີ 2026. ລາງວັນເລກຫົກໂຕ ເລກທີ່ອອກໄດ້ແກ່ ໝາຍເລກ 241955 241955. ເລກຫ້າໂຕໄດ້ແກ່ໝາຍເລກ 41955 41955. ເລກສີ່ໂຕໄດ້ແກ່ໝາຍເລກ 1955 1955. ເລກສາມໂຕໄດ້ແກ່ໝາຍເລກ 955 955. ເລກສອງໂຕໄດ້ແກ່ໝາຍເລກ 55 55 ແລະ ເລກໜຶ່ງໂຕທ້າຍໄດ້ແກ່ໝາຍເລກ 5 ໝາຍເລກ 5. ຜົນການອອກເລກລາງວັນຫວຍເລກຫົກໂຕກໍໄດ້ອອກມາສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ສືບຕໍ່ທຳການອອກເລກລາງວັນສະຫຼາກພັດທະນາ 5/45. ຂໍໃຫ້ພະນັກງານອອກເລກລາງວັນໄດ້ອອກມາປະຈຳໜ້າທີ່. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ໃຫ້ກຽດອອກມາປະຈຳໜ້າທີ່ເພື່ອທຳການອອກເລກລາງວັນ. ຂໍຮຽນເຊີນ. ສະຫຼາກພັດທະນາ 5/45 ລາງວັນທີ 1 ຕ້ອງຖືກຫ້າໝາຍເລກ ສີ່ເລກໜ້າຈະສະຫຼັບຢູ່ຕຳແໜ່ງໃດກໍໄດ້ ໜຶ່ງເລກທ້າຍຕ້ອງຖືກກັບຜົນອອກ ມູນຄ່າລາງວັນຕ່ຳສຸດ 1 ຕື້ກີບ. ສະຫຼາກພັດທະນາ 5/45 ໜ່ວຍທີ 1 ໄດ້ແກ່ໝາຍເລກ 34 ໝາຍເລກ 34. ລາງວັນທີ 2 ຕ້ອງຖືກສີ່ໝາຍເລກ ສາມເລກໜ້າຈະສະຫຼັບຢູ່ຕຳແໜ່ງໃດກໍໄດ້ ໜຶ່ງເລກທ້າຍຕ້ອງຖືກກັບຜົນອອກ ລາງວັນລະ 5 ລ້ານກີບ. ໜ່ວຍທີ 2 ໄດ້ແກ່ໝາຍເລກ 21 ໝາຍເລກ 21. ລາງວັນທີ 3 ຕ້ອງຖືກສາມໝາຍເລກ ສອງເລກໜ້າຈະສະຫຼັບຢູ່ຕຳແໜ່ງໃດກໍໄດ້ ໜຶ່ງເລກທ້າຍຕ້ອງຖືກກັບຜົນອອກ ລາງວັນລະ 200,000 ກີບ. ໜ່ວຍທີ 3 ໄດ້ແກ່ໝາຍເລກ 12 ໝາຍເລກ 12. ລາງວັນທີສີ່ ຕ້ອງຖືກສອງໝາຍເລກ, ໜຶ່ງເລກໜ້າຈະຢູ່ຕຳແໜ່ງໃດກໍໄດ້, ໜຶ່ງເລກທ້າຍຕ້ອງຖືກກັບຜົນອອກ, ລາງວັນລະ 20,000 ກີບ. ໜ່ວຍທີສີ່ ໄດ້ແກ່ໝາຍເລກ 13 ໝາຍເລກ 13. ແລະ ລາງວັນພິເສດຕ້ອງຖືກຫ້າໝາຍເລກ, ຈະສະຫຼັບຢູ່ຕຳແໜ່ງໃດກໍໄດ້, ລາງວັນລະ 10 ລ້ານກີບ. ແລະ ໜ່ວຍທີຫ້າ ໄດ້ແກ່ໝາຍເລກ 11 ໝາຍເລກ 11. ຂໍຂອບໃຈນຳຄະນະກຳມະການ. ການອອກເລກລາງວັນສະຫຼາກພັດທະນາ 5/45 ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ທວນຄືນຜົນຂອງການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ. ຜົນການອອກເລກລາງວັນຫວຍພັດທະນາ ປະຈຳງວດທີ 22 ອອກຄັ້ງວັນທີ 20 ເດືອນກຸມພາ ປີ 2026. ລາງວັນເລກຫົກໂຕ ເລກທີ່ອອກໄດ້ແກ່ 241955 241955. ເລກຫ້າໂຕໄດ້ແກ່ໝາຍເລກ 41955. ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ທ່ານກຳລັງຕິດຕາມຮັບຊົມການຖ່າຍທອດສົດຜົນການອອກເລກລາງວັນຫວຍພັດທະນາປະຈຳງວດທີ 22 ໃນມື້ນີ້. ເພື່ອດອມທ່ານຜູ້ຊົມໄດ້ຮັບຊາບກັນຕື່ມອີກຄັ້ງໜຶ່ງ ກັບຜົນການອອກເລກລາງວັນເລກສ່ຽງຫົກໂຕ, ໝາຍເລກທີ່ອອກໄດ້ແກ່ໝາຍເລກ 241955, ເລກສ່ຽງຫ້າໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 41955, ເລກສ່ຽງສີ່ໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 1955, ເລກສ່ຽງສາມໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 955, ເລກສ່ຽງສອງໂຕ ໝາຍເລກທີ່ອອກໄດ້ແກ່ໝາຍເລກ 55 ແລະ ເລກໜຶ່ງໂຕທ້າຍ ໝາຍເລກທີ່ອອກໄດ້ແກ່ໝາຍເລກ 5. ຈາກນັ້ນສືບຕໍ່ໃນການອອກເລກສະຫຼາກພັດທະນາ 5/45 ເຊິ່ງອອກຢູ່ຫ້າຄັ້ງດ້ວຍກັນ.